ເລັບມືດຳ ເລັບມືຈີກ ໜັງຫຸ້ມເລັບດຳແບບນີ້ຕ້ອງໄດ້ເພິ່ງຮ້ານເທົ່ານັ້ນບໍ່? ເປັນບັນຫາໂລກແຕກສຳລັບຄຳຖາມນີ້ທຸກຄົນ. ຫຼາຍໆຄົນກໍຄິດວ່າຕ້ອງໄປຮ້ານເທົ່ານັ້ນແຫຼະ, ແຕ່ມື້ນີ້ເຮົາຈະມາບອກເຄັດລັບວ່າເຮັດຢູ່ເຮືອນເອງກໍໄດ້ທຸກຄົນ. ສຳລັບເຮົາທີ່ໃຊ້ມືເນາະ, ໃຊ້ມືເຮັດວຽກຫຼາຍ ແລ້ວກໍໄປຫາໄປເຮັດເລັບຢູ່ຮ້ານນັ້ນກະປີໜຶ່ງ ຫຼືວ່າເດືອນໜຶ່ງວ່າຊັ້ນຊະເນາະ, ກໍໝົດຫຼາຍ ໝົດເງິນຫຼາຍບໍ່ແມ່ນນ້ອຍ. ມື້ນີ້ຈະມາບອກເຄັດລັບເນາະ, ເວລາເຮັດເອງຢູ່ບ້ານງ່າຍໆ ສະບາຍໆ ໃຊ້ເວລາກໍນ້ອຍນິດເນາະ, ບໍ່ຕ້ອງໄປລຽນຄິວຖ້າຄິວເຮັດເລັບຊັ້ນຊີ້ ເພາະເຮັດເອງເລີຍ. ມາເບິ່ງອຸປະກອນກັນທຸກຄົນ. ອຸປະກອນກໍຄືກຽມຜ້າເຊັດມືທຸກຄົນເນາະ, ຜ້າເຊັດມືໜຶ່ງຜືນ ແລ້ວກໍມີວັດສະລີນ, ວັດສະລີນຕົວນີ້ກໍ 30,000 ກີບທຸກຄົນ, ແລ້ວກໍມີມີດຕັດເລັບເນາະ, ແລ້ວກໍມີໄມ້ຈິ້ມຟັນ, ແລ້ວກໍມີສາມນ້ຳເນາະ, ສາມໃສ່ນ້ຳມາພ້ອມກັນເລີຍ. ແລ້ວກໍຂັ້ນຕອນທຳອິດກໍຄືແຊ່ມືໃສ່ນ້ຳທຸກຄົນ. ຕົວນີ້ເຮົາຈະແຊ່ໃຫ້ທຸກຄົນເຫັນທຸກຄົນເດີ. ຖ້າຕັດເອງຫັ້ນນະ ແຊ່ເທື່ອລະເບື້ອງກໍໄດ້ທຸກຄົນ. ຖ້າຕັດເບື້ອງຊ້າຍກໍແຊ່ເບື້ອງຊ້າຍກ່ອນ ຫຼືແຊ່ເບື້ອງຂວາກ່ອນກໍໄດ້, ເພາະວ່າເຮົາໄດ້ໃສ່ເທື່ອລະມື ເຮົາເຮັດເອງເລີຍຕົວນີ້ເນາະ. ຕົວນີ້ເຮົາກໍຈະບໍ່ມີມີດຕັດໜັງອີກທຸກຄົນເນາະ. ໃຊ້ອຸປະກອນງ່າຍໆຢູ່ເຮືອນເຮົາ, ແລ້ວກໍຫຼາຍຄົນກໍຊິຄິດນະວ່າມັນຊິໄດ້ແທ້ບໍ່ ຊິງາມແທ້ບໍ່ ເຮັດແບບນີ້ຫັ້ນນະ ຈະພ້ຽນບໍ່ທຸກຄົນ. ມາເບິ່ງກັນເລີຍ ຖ້າບໍ່ເຊື່ອຫັ້ນນະ ຊິເຮັດໃຫ້ເບິ່ງ ຊິເຮັດໃຫ້ຮູ້ ເຮັດໃຫ້ເຫັນເລີຍເນາະ. ແຊ່ປະມານ 5 ນາທີ ຫາ 10 ນາທີເດີທຸກຄົນເດີ, ແລ້ວແຕ່ຄວາມໜາຄວາມດ້ານຂອງມືໃຜມືລາວເນາະ, ແບບຄວາມໜາຂອງໜັງຫັ້ນນະ ຕົວນີ້ຫັ້ນນະ. ຫຼືວ່າໃຜທີ່ຕ້ອງການໄວກວ່ານັ້ນ ກໍສາມາດສຳຜັດເອງໄດ້ວ່າ ໜັງມັນອ່ອນລະບໍ່ຊີ້ເນາະ, ເອົາຂຶ້ນມາເຊັດ ເຊັດໃສ່ຜ້າ ແລ້ວກໍເອົາວັດສະລີນທາເລີຍໄດ້ທຸກຄົນເນາະ, ທາເພື່ອບໍ່ໃຫ້ມັນແຫ້ງ. ສຳລັບການຕັດໜັງເນາະ ຫຼືຕັດເລັບນີ້ນະ ຕັດໜັງນີ້ນະ ຖ້າວ່າມືເຮົາຊຸ່ມເນາະ ໜັງມັນບານຊີ້ ເຮົາຕັດມັນຈະບໍ່ເຈັບເລີຍທຸກຄົນເນາະ. ບາງຄົນກໍອາດຈະຕັດເລັບກ່ອນ ແລ້ວຈຶ່ງມາຕັດໜັງທີຫຼັງ, ແຕ່ຕົວນີ້ເຮົາຂຶ້ນນ້ຳມາເຊັດມືເນາະ ໝາດໆ ແລ້ວເຮົາກໍເອົາວັດສະລີນທາໄວ້ເລີຍທຸກຄົນ, ມັນຈະເກັບຄວາມຊຸ່ມຊື່ນ ແລ້ວກໍເວລາເຮົາຕັດນີ້ນະ ມັນຈະບໍ່ມີຄວາມເຈັບອີ່ຫຍັງເລີຍທຸກຄົນ. ມັນເປັນໜັງຊັ້ນກຳພ້າເນາະ, ເປັນໜັງທີ່ຕາຍແລ້ວຫັ້ນນະ, ມັນດ້ານໆຫັ້ນນະ, ມັນກໍຈະຕັດແບບອ່ອນໆເລີຍເນາະ. ຖ້າເຮົາແຊ່ມາໄດ້ທີ່ແລ້ວ ເບິ່ງແມ ດຳໆເປື່ອນໆ ໂອ້ ທຸກຄົນ ຕາຂີ້ດຽນນະທຸກຄົນເນາະ. ເອົາມາແປງໂສມກັນ ເລີ່ມຕັດກັນໄປເລີຍທຸກຄົນເນາະ. ຕັດເລັບກໍຕັດທຳມະດາທຸກຄົນເນາະ, ຕັດທີ່ຢ່າງເຮົາເຄີຍຕັດເລີຍເນາະ. ບາງຄົນກໍອາດຊິມັກເລັບຍາວເນາະ, ບາງຄົນອາດຈະມັກເລັບສັ້ນ, ແຕ່ຕົວນີ້ເຮົາມາໃຫ້ເບິ່ງເລັບສັ້ນທຸກຄົນເນາະ, ເລັບສັ້ນຕັດແບບລະອຽດເລີຍ. ແລະການຕັດເລັບນີ້ກະແລ້ວແຕ່ທຸກຄົນຖະໜັດເນາະທຸກຄົນເນາະ, ຈະຕັດໄປແບບນີ້ ແລ້ວກະຊິມີການລືມໜັງໄປພ້ອມແດ່ເນາະທຸກຄົນ. ເບິ່ງແມ ຖ້າເຮົາໃຊ້ວັດສະລີນ ບໍ່ແຊ່ນ້ຳມາໃຊ້ວັດສະລີນແບບນີ້ ແລ້ວເຮົາທາ ແລ້ວມາຕັດແບບນີ້ ມັນຊິບໍ່ມີຄວາມເຈັບໃດໆ. ແຕ່ວ່າຖ້າເຮົາມາຕັດໂດດໆເລີຍຫັ້ນນະ ມັນຈະເຈັບຫຼາຍເດ້ທຸກຄົນເນາະ, ຈະເຈັບຫຼາຍ. ຖ້າວ່າເຮົາແຊ່ນ້ຳຂຶ້ນມາ ຖ້າເຮົາບໍ່ທາວັດສະລີນ ມັນກໍຈະແຫ້ງໄປນຳ ມັນກໍຈະກັບມາເຈັບຄືເກົ່າ. ແຕ່ຖ້າເຮົາເອົາວັດສະລີນທາແບບນີ້ ມັນຈະກຸ້ມດົນທຸກຄົນເນາະ, ມັນຈະບໍ່ແຫ້ງ ເຮົາກໍຈະຕັດໄດ້ດົນວ່າຊະ, ຈະບໍ່ມີຜົນຫຍັງຕໍ່ການທີ່ເຮົາຕັດຊ້າ ຕັດຫຍັງຊີ້ຫັ້ນນະເນາະ. ຕັດແບບນີ້ໄປເລື້ອຍໆ ຕາມຄວາມສະດວກຂອງແຕ່ລະຄົນເດີທຸກຄົນເດີ, ຈົນແລ້ວພຸ້ນແຫຼະ. ໃນການຕັດໜັງເຮົາບໍ່ຖ້າໃຊ້ມີດຕັດໜັງກໍໄດ້ທຸກຄົນ ຖ້າໃຜບໍ່ມີເນາະ ຄືເຮົານີ້ບໍ່ມີມີດຕັດໜັງເລີຍທຸກຄົນເນາະ ກໍຈະໄດ້ຕັດແບບນີ້ໄປ ເລັມໄປເທື່ອລະໜ້ອຍ ເລັມໄປເທື່ອລະໜ້ອຍທຸກຄົນເນາະ. ໂຕໃດທີ່ຊັ້ນໜັງກຳພ້າເພິ່ນຫຼາຍເດ້ ກໍເຮົາຈະຕັດອອກ ໜັງອອກຫຼາຍໆເດ້ທຸກຄົນເດ້ເນາະ. ເຫັນບໍ່ທຸກຄົນ ກໍເລັມໄປແບບນີ້. ນີ້ແຫຼະທຸກຄົນ ທີ່ວ່າເຮົາສາມາດເຮັດເອງຢູ່ເຮືອນໄດ້ເນາະ ມັນຈະບໍ່ມີຄວາມເຈັບ ຖ້າເຮົາແຊ່ນ້ຳເນາະ ແຊ່ນ້ຳແລ້ວກໍເອົາວາສະລິນທາ. ອັນນີ້ຖ້າເຮົາຕັດເອງຢູ່ເຮືອນນະ ສ່ວນຫຼາຍເຮົາຈະຕັດເລີຍ ເຮົາຈະບໍ່ແຊ່ນ້ຳ ເອົາທາວາສະລິນອີ່ຫຍັງເນາະ ມັນກໍຈະເຈັບເນາະ. ຖ້າມັນເຈັບແບບນີ້ ເຮົາກໍຈະບໍ່ຢາກເຮັດເອງແລ້ວ ເຮົາກໍຢາກໄປໃຫ້ຮ້ານຕັດໃຫ້ແລ້ວ ເພາະວ່າຮ້ານຕັດນະມັນຈະບໍ່ເຈັບເລີຍຫັ້ນນະເນາະທຸກຄົນເນາະ. ເຫັນບໍ່ ຖ້າເປັນດຳໆແບບນີ້ ເຮົາກໍໄມ້ຈິ້ມແຂ້ວ ໄມ້ຈິ້ມຟັນ ເຮົາຄອດຈິ້ມແບບນີ້ເລີຍທຸກຄົນ. ໃຊ້ໄດ້ກໍແບບວ່າໄມ້ຖູເລັບເຮົາເລີຍເນາະ. ໂຕນີ້ນີ້ມືເຮົາດຳແທ້ເນາະ ເຮົາໄປປິດໝາກເຄືອໆມາ ແລ້ວບໍ່ໄດ້ໃສ່ຖົງມືທຸກຄົນເນາະ. ເບິ່ງແມ ດຳໆທຸກຄົນ. ຫຼັງຈາກທີ່ເຮົາເຮັດແບບນີ້ນະ ແລ້ວເຮົາຈະຕິດໃຈເດ້ທຸກຄົນ ເຮົາຈະຕິດໃຈ ແລ້ວເຮົາຢາກເຮັດເອງຕະຫຼອດເລີຍເນາະ. ແລ້ວກໍມາລ້າງໆແບບນີ້ ແລ້ວກໍມາເຊັດເບິ່ງ ແລ້ວເຊັກຄວາມຮຽບຮ້ອຍວ່າ ມັນໂອເຄລະບໍ່ ອີ່ຫຍັງລະບໍ່ ຊີ້ຫັ້ນນະ. ຖ້າວ່າໂອເຄແລ້ວກໍແລ້ວໄປ ຖ້າບໍ່ໂອເຄແລ້ວກໍແຄະເລັບບໍ່ຫຍັງ ຕື່ມບາດໜຶ່ງເນາະທຸກຄົນເນາະ. ເອົາຕາມຄວາມພໍໃຈຂອງເຮົາເລີຍເດ້ທຸກຄົນເນາະ. ເຮົາເຮັດຢູ່ເຮືອນເຮົາເນາະ ແຕ່ເຮັດແບບນີ້ນະ ມັນຈະໄດ້ຄວາມຊື່ນໃຈ ຍ້ອນຫຍັງ ມັນເບົາມືເລີຍທຸກຄົນເນາະ. ຂ້ອຍດຽວນີ້ຂ້ອຍກໍຈະບໍ່ອອກໄປເຮັດຢູ່ຮ້ານແລ້ວທຸກຄົນ ເພາະວ່າຖ້າຄັນຂອງເນາະ ຄັນຂອງອີ່ຫຼີ ໄປລຽນຄິວ ໄປຖ້າຄິວນະ ເຮົາມາເຮັດເອງຢູ່ເຮືອນເລີຍທຸກຄົນ ສະບາຍໆເນາະ. ຕັດເອງທຸກມື້ກໍໄດ້ອີ່ຫຼີເດ້ທຸກຄົນ. ແລ້ວກໍຍັງສົງໄສຢູ່ວ່າເຂົາເຈົ້າມັນຄືໄປເຮັດເລັບຢູ່ຮ້ານແທ້ຫຍັງຊີ້ນະ ແລ້ວແບບມັນສະບາຍເດ້ທຸກຄົນ ໃຜກໍຢາກໄປເຮັດເນາະ. ແລ້ວຈົນເຮົາມາເຮັດເອງ ແບບເຮັດແບບບໍ່ເຈັບຫຍັງ ຄືຮ້ານເບົາມື ແລ້ວມັນສະບາຍໆທຸກຄົນ. ກໍຍ້ອນຄວາມສະບາຍແບບນີ້ເນາະ ເຮົາກໍເລີຍວ່າມັກເຮັດເລັບ ແລ້ວກໍໄດ້ເຮັດເລັບເອງ. ຄິດໄດ້ຄິດດີກໍເອົາວິດີໂອມາແຊປະສົບການໃຫ້ທຸກຄົນເບິ່ງກ່ອນນາຊີ້ເນາະ ເຮົາກໍເລີຍມາຖ່າຍໄວ້ທຸກຄົນ. ໂຕນີ້ເຮົາຈະເຮັດໃຫ້ເຫັນເບື້ອງດຽວກ່ອນເດີທຸກຄົນເດີເນາະ. ຖ້າວ່າເຮັດສອງເບື້ອງນີ້ຈະໃຊ້ເວລາດົນເກີນໄປວ່າຊະ. ແລ້ວກໍເບື້ອງຕໍ່ໄປນີ້ເນາະ ໂຕເບື້ອງຂວາຂອງເຮົານີ້ ເຮົາກໍຈະເຮັດແບບນີ້ຄືກັນເລີຍທຸກຄົນເນາະ ເຮັດຄືກັນເລີຍ ແບບນີ້ເລີຍທຸກຄົນ. ແລ້ວມາເບິ່ງຄວາມແຕກຕ່າງແມທຸກຄົນ ຄວາມແຕກຕ່າງເບື້ອງທີ່ເຮັດ ແລ້ວກະເບື້ອງທີ່ບໍ່ເຮັດນະ ມັນແຕກຕ່າງກັນຫຼາຍໃດເນາະ. ໂຕນີ້ຖືວ່າແລ້ວລຽບຮ້ອຍ ດັ່ງຄືເຮັດຢູ່ຮ້ານລະທຸກຄົນ ເບົາມືອີ່ຫຼີທຸກຄົນ. ຖ້າຢາກແບບເປັນຄຽດໆເມື່ອຍໆ ໜັກຕີນໜັກມື ລອງຕັດເລັບ ລອງອະນາໄມເລັບ ລອງເບິ່ງເດີທຸກຄົນເດີ ເພື່ອມັນຈະເຮັດໃຫ້ເບົາມືເນາະ ເບົາຫຼາຍ ເຫັນບໍ່ ສະອາດອຽມອ່ອງແບບນີ້ເລີຍ. ຜິດຈາກເບື້ອງທີ່ບໍ່ທັນໄດ້ເຮັດແມ່ນບໍ່ທຸກຄົນ ເຫັນບໍ່ເນາະ ເບື້ອງທີ່ບໍ່ທັນໄດ້ເຮັດມັນກໍຈະເບິ່ງແບບ ໂອ້ຍ ສົກກະປົກຊະເຫຼືອເກີນເນາະ ຄືຄົນທຸກຄົນຍາກເຫຼືອເກີນນີ້ເນາະ. ເບິ່ງແມ ເຫັນບໍ່ ແລ້ວກໍຫຼັງຈາກທີ່ເຮັດມາແລ້ວທຸກຄົນ ແລ້ວສອງເບື້ອງແລ້ວ ກໍຈະສະອາດສະອ້າງຫຍັງປະມານນີ້ທຸກຄົນ. ເບິ່ງຂີ້ເລັບຂອງເຮົາພຸ້ນນະທຸກຄົນເນາະ ມັນຈະເປັນປະມານນີ້ພຸ້ນໃດ໋ທຸກຄົນ. ຢ່າບອກເນາະ ຢ່າບອກວ່າ ໂອ້ຍ ເຮົາບໍ່ໄດ້ໄປເຮັດຫຍັງ ແບບເຮົາບໍ່ມີໜັງຕາຍ ບໍ່ມີຂີ້ເລັບມືເປື້ອນຊີ້ທຸກຄົນ. ອັນໜັງຫັ້ນມັນຈະຕາຍຢູ່ແລ້ວທຸກຄົນເນາະ ຊັ້ນໜັງມັນຈະຕາຍຢູ່ແລ້ວ ແລ້ວກະບວກກັບເຮົາໄປເຮັດວຽກເຮັດຫຍັງອີກເນາະ ມັນກໍຈະແຮ່ງເພີ່ມທະວີຄູນ. ສຳລັບຄລິບນີ້ ການຕັດເລັບບໍ່ຕ້ອງໄປງໍຮ້ານນີ້ ຝາກໄວ້ສ່ຳນີ້ເດີ.